ເອົາໄປພີ່ນ້ອງ ອ້າຍເກິ່ງຈັດການເອງ. ວັນທີ່ລໍຄອຍ ອ້າຍເກິ່ງລົງມືຢ່າງ ຄືເຂົາບອກວ່າ ຟ້າວເຮັດ ຟ້າວເຮັດ ນ້ຳມັນຊິອອກຖ້ວມເຈົ້າຂອງແຫຼະ. ໂຢ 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 ໂຢ. ໂອ້ ເຂົາໃຫ້ກຳລັງໃຈອ້າຍເກິ່ງເຕັມເລີຍ. ຕາຍ ບໍ່ໄດ້ ຍອມ ຍອມ ຍອມແຕ່ເຊົ້າເລີຍ. ຕອນນີ້ແຫຼະມັນເລີ່ມແຮງ ຍອມເລີຍ. ສະຫວັດດີຄັບ ພໍ່ແມ່ພີ່ນ້ອງ ສຳບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາສະແດງຄວາມເສຍໃຈນຳຄອບຄົວຜູ້ທີ່ສູນເສຍລູກ ພໍ່ແມ່ພີ່ນ້ອງ ເຊິ່ງກະອາຍຸ 8 ປີ ພໍ່ແມ່ພີ່ນ້ອງ 8 ຂວບ ເປັນຜູ້ຍິງເນາະ. ດຽວບ່າວນົງຊິເວົ້າອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ດຽວຊິອະທິບາຍອີກເທື່ອໜຶ່ງ ກ່ຽວກັບການເສຍຊີວິດຂອງໜູນ້ອຍເນາະ ທີ່ເພິ່ນເສຍຊີວິດຕາດີຕົນ. ເພິ່ນອາດຈະ ດ້ວຍທີ່ວ່າເປັນເດັກນ້ອຍ ກະມີໂລກ ກໍຄືອາດຈະເປັນໄຂ້ແຫຼະ ແຕ່ວ່າດ້ວຍຄວາມເປັນເດັກນ້ອຍ ຈົນເຈັບແຮງ ຈຶ່ງມາບອກຜູ້ຫຼັກຜູ້ໃຫຍ່ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍເລີຍມາເຮັດພິທີນຳເພິ່ນເນາະ ເຮັດພິທີກໍຄືເຜົາ ພໍ່ແມ່ພີ່ນ້ອງ ຝັງເນາະ ຂຸດຂຸມຝັງ. ບ່າວນົງກໍ ໂອ້ຍ ຖືວ່າຕາດີຕົນຟັງເລື່ອງລາວຂອງຫຼານນ້ອຍນີ້ ໜ້າສົງສານທີ່ສຸດ ເພາະວ່າເພິ່ນກໍຖືວ່າເປັນເສົາຫຼັກຂອງຄອບຄົວ ພໍ່ແມ່ພີ່ນ້ອງ. ແລ້ວກໍບັດນີ້ເພິ່ນກໍເປັນຄົນທີ່ຫາຢູ່ຫາກິນໃຫ້ຍ່າ ໃຫ້ຍ່າເນາະ. ພາສາໄທວ່າໃຫ້ຍ່າ ແຕ່ວ່າພາສາລາວວ່າໃຫ້ຍ່າເນາະ ເພາະວ່າເພິ່ນຢູ່ນຳຍ່າ ພໍ່ແມ່ພີ່ນ້ອງ ແລ້ວກໍຢູ່ນຳແມ່ ຢູ່ນຳພໍ່. ແຕ່ວ່າລາວນະເປັນຄົນທີ່ຫາຢູ່ຫາກິນ ຫາຢູ່ແນວຢູ່ແນວກິນໃຫ້ຍ່າ ໃຫ້ແມ່ ໃຫ້ພໍ່ ພໍໄດ້ຈຸນເຈືອໃນຊີວິດ ພໍ່ແມ່ພີ່ນ້ອງ. ແລ້ວບັດນີ້ກະເພິ່ນກໍໄດ້ເຈັບໄຂ້ໄດ້ປ່ວຍ ໜ້າຈະເປັນໄຂ້ ຊ່ວງນີ້ໄຂ້ເລືອດອອກລະບາດແຮງ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍບໍ່ຄາດຫວັງ ບໍ່ຄິດວ່າຊິເປັນແຮງຂະໜາດນີ້. ທັງພໍ່ແມ່ເພິ່ນກະບໍ່ຮູ້ຄືກັນວ່າເປັນຍ້ອນຫຍັງຄືປ່ອຍປະລະເລີຍດົນປານນີ້ນະ ພໍ່ແມ່ພີ່ນ້ອງ. ເລື່ອງລາວທີ່ເພິ່ນເລົ່າສູ່ຟັງໃຫ້ບ່າວນົງຟັງນະ ໂອ້ ໜ້າຫົດຫູ່. ກ່ອນເພິ່ນຊິເສຍ ເພິ່ນກໍເວົ້າຈົນບ່າວນົງຟັງຊື່ໆ ຈົນແບບ ປາດໂທ້ ນ້ຳຕາຈົນຄ້າງໜ່ວຍ ພໍ່ແມ່ພີ່ນ້ອງ. ເລື່ອງລາວຊີວິດຂອງໜູນ້ອຍຜູ້ເສຍໄປນີ້ ບໍ່ຄິດບໍ່ຝັນວ່າຊິໄປໄວປານນີ້. ບ່າວນົງກໍບໍ່ເຄີຍເຫັນໜ້າຈັກເທື່ອ ພໍ່ແມ່ພີ່ນ້ອງ ເພາະວ່າບ່າວນົງກໍບໍ່ຄ່ອຍໄດ້ມາທາງນີ້ ແຕ່ວ່າກໍເປັນຍາດກັນຢູ່ ພໍ່ແມ່ພີ່ນ້ອງ. ຫຼັງຈາກມື້ນີ້ໄດ້ຍິນເພິ່ນເລົ່າເລື່ອງລາວໃຫ້ຟັງ ບ່າວນົງນ້ຳຕາຈົນຊິໄຫຼເນາະ. ໂອ້ ດຽວມື້ໜ້າຊິມາເວົ້າສູ່ຟັງ ພໍ່ແມ່ພີ່ນ້ອງ ເຫດການທີ່ໜູນ້ອຍເພິ່ນເສຍຊີວິດຍ້ອນຫຍັງ ແລະ ຊິໄດ້ຖາມພໍ່ແມ່ພີ່ນ້ອງທີ່ເຄົາລົບວ່າເປັນຍ້ອນຫຍັງເນາະ. ໄປ ມື້ນີ້ກະດຽວຊິພາໄປເບິ່ງບັນຍາກາດຂອງການແຫ່ສົບເຂົ້າໄປປ່າຊ້າ ແລ້ວກະແຫ່ ແລະ ການຂຸດຂຸມຝັງເນາະ ແລ້ວກະເຮັດພິທີຕ່າງໆຢູ່ໃນປ່າ. ມື້ນີ້ກະຝາກໄປເບິ່ງຄລິບເຕັມເລີຍ ພໍ່ແມ່ພີ່ນ້ອງເນາະ. ແລ້ວກະກ່ອນອື່ນກະຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ໃຫ້ກຳລັງໃຈມາຕະຫຼອດ. ແຕ່ມື້ນີ້ບ່າວນົງຂໍມາແປກເລື່ອງແປກແນວແດ່ ເພາະວ່າດ້ວຍຄວາມທີ່ເປັນຫຼານເຈົ້າຂອງແດ່ເນາະ ເປັນນ້ອງວ່າຊັ້ນເຖາະ. ຂໍມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ສະຫວັດດີຄັບທ່ານຜູ້ຊົມ ສະບາຍດີທ່ານຜູ້ຊົມທີ່ເຄົາລົບເບິດທຸກຄົນ. ມື້ນີ້ກະເອົາຜີເຂົ້າປ່າຊ້າ ພໍ່ແມ່ພີ່ນ້ອງ ຖືວ່າເປັນຄວາມໂສກນາດຕະກຳນະ ມີການສູນເສຍຂອງລູກຫຼານ ພໍ່ແມ່ພີ່ນ້ອງ. ອັນນີ້ຄືບັນຍາກາດຂອງການ ເພິ່ນເອົາຜີເຂົ້າປ່າ ພີ່ນ້ອງ. ເສັ້ນທາງກໍຍາກ ຍາກ ຍາກ ສຸດຍອດເລີຍ. ຖືໃຫ້ແດ່ ຖືເຫຼົ້າຢູ່ເນາະ. ນີ້ທ່ານຜູ້ຊົມ ເຂົາເຈົ້າຈະຍູ້ຊ່ອຍກັນ ເສັ້ນທາງມັນເປັນຫຼຸມເປັນບໍ່ເດ້. ຍາມຝົນຕົກກໍຈະປະມານນີ້. ປາດ ທາງເທິງນະໂລງສົບເດ້ພີ່ນ້ອງ ເປັນເດັກນ້ອຍເສຍຊີວິດ ເສຍຊີວິດຈາກໂລຄາພະຍາດ ເປັນໄອ ເປັນໄຂ້ນັ້ນແຫຼະ ໄຂ້ລົງຄໍ ແລ້ວກໍເຈັບຄໍທ່ານຜູ້ຊົມ ໄດ້ຍິນຂ່າວ. ອັນນີ້ກໍສະແດງຄວາມເສຍໃຈກັບຄອບຄົວເນາະ. ແຖວເຂດນອກກໍຈະປະມານນີ້ນະທ່ານຜູ້ຊົມ. ອັນຊອກຕະໄໝໃນເຮົາຢູ່ ແຖວນີ້ກໍຈະເປັນເຂດພາສາເບິດແຫຼະພີ່ນ້ອງ ທີ່ເປັນພາເຂົ້າແບບນີ້ກໍເປັນລຸ່ມເກົ່າທີ່ເຂົາເຄີຍເຜົາມາແລ້ວ. ອັນນີ້ກໍເປັນສົບເດັກນ້ອຍ ເພິ່ນໜ້າຈະບໍ່ໄດ້ເຜົາ ເພິ່ນໜ້າຈະຝັງ ໜ້າຈະຝັງໄວ້. ໂອ້ ເຂດ ເພິ່ນບໍ່ໄດ້ໃສ່ ໃສ່ແຕ່ຫີບໃຫ້ທ່ານຜູ້ຊົມ ເອົາແຕ່ຫີບໃສ່. ນີ້ກະ ຍາດຕິພີ່ນ້ອງເພິ່ນກໍມາໃຫ້ກຳລັງໃຈແກ່ຜູ້ເສຍຊີວິດ ແລະກະຍາດເນາະ ຖືວ່າເພິ່ນກະໃຫ້ຄວາມຮ່ວມມືໄປພີ່ນ້ອງ ຖືວ່າກະໃຫ້ຄວາມຮ່ວມມືຫຼາຍ ໃຫ້ຄວາມອົບອຸ່ນວ່າຊັ້ນເຖາະ. ເພິ່ນກຳລັງຈະຂຸດຂຸມ ເພິ່ນຊິຂຸດຂຸມທາງ ໜ້າຈະທາງພຸ້ນ ຂຸດຂຸມເພື່ອຈະຝັງໄປພີ່ນ້ອງ ກໍບໍ່ຮູ້ວ່າທາງພຸ້ນ. ເອົາຖືອັນນີ້ ພຸ້ນໄປປະໄວ້ພຸ້ນກໍໄດ້ ດຽວເຂົາເຈົ້າຊິຂຸດ ແລ້ວເຂົາເຈົ້າຊິຕັກນ້ຳອອກ. ພຸ້ນໆ ປະໄວ້ທາງຜູ້ຊາຍ. ເຮີ້ຍ ບັກລັກ ບັກລັກ ບັກລັກສັ້ນ ເພາະວ່າເພິ່ນກໍເປັນເດັກນ້ອຍ ເປັນນັກຮຽນ ຊ່ວງ 8 ປີ ໃຫ້ພີ່ນ້ອງ. ເອົາແລ້ວ 8 ປີ ບໍ່ຕ້ອງຫ່ວງ 8 ປີ ແລ້ວກະປົກກະຕິຄັນຢູ່ໄທນີ້ ຕາມທີ່ບ່າວນົງເຄີຍເຫັນ ຖ້າເປັນນັກຮຽນກະຈະມີເດັກນ້ອຍນັກຮຽນມາໃຫ້ຄວາມອົບອຸ່ນ ມາສະແດງຄວາມເສຍໃຈນຳເນາະ ແຕ່ຢູ່ນີ້ກໍບໍ່ຄ່ອຍເຫັນພີ່ນ້ອງ ບໍ່ເຫັນເດັກນ້ອຍ ບໍ່ເຫັນຊຸດນັກຮຽນ ຫຼືອາດຈະຍ້ອນວ່າເພິ່ນອັນນັ້ນ ເພິ່ນຈັ່ງໃດແຫຼະ ເພິ່ນຍັງບໍ່ຄືທາງພຸ້ນເນາະ ທາງ ຢ່າເວົ້າຜູ້ດຽວນະ ເວົ້າສອງຄົນ. ເອົາ ເວົ້າຜູ້ດຽວນະ ນີ້ ປາດໂທ້ ແຕ່ວ່າເບິ່ງແລ້ວກະ ຄວາມສາມັກຄີເພິ່ນກະພ້ອມພຽງກັນອີ່ຫຼີ ພີ່ນ້ອງ ໃຫ້ຄວາມສາມັກຄີຕໍ່ຜູ້ເສຍຊີວິດ ໃຫ້ຄວາມອົບອຸ່ນວ່າຊັ້ນເຖາະ ຍາດຕິພີ່ນ້ອງເພິ່ນໃຫ້ຄວາມອົບອຸ່ນເນາະ. ແຕ່ວ່າຝົນຟ້າອາກາດນີ້ກະບໍ່ຢາກເປັນໃຈຫຼາຍພີ່ນ້ອງ ຝົນຟ້າອາກາດບໍ່ຢາກເປັນໃຈ ຝົນຕົກ ທຸກຄົນກໍຖືຄັນຮົ່ມມາເນາະ. ໄປເບິ່ງນຳກັນ ເກັບດອກໄມ້ຈັນນີ້ ເຂົາເຈົ້າກໍຈະເກັບເອົາດອກໄມ້ ຕົ້ນໝອກຕົ້ນໄມ້ເນາະ ດອກໝອກດອກໄມ້ ບໍ່ມີດອກໄມ້ດອກ ເພິ່ນກໍຊິເອົາໃບໄມ້ແບບນີ້ໄປເຮັດເປັນດອກຈັນໃຫ້ພີ່ນ້ອງ ເຮັດເປັນດອກຈັນ ແລ້ວກໍໃຫ້ແກ່ຜູ້ເສຍຊີວິດເນາະ. ໄປເບິ່ງເພິ່ນຂຸດຂຸມໃຫ້ພີ່ນ້ອງ. ຕອນນີ້ເພິ່ນກຳລັງຂຸດຂຸມ ຂຸດຂຸມ ເພື່ອຈະເອົາຖີບລົງ ແລ້ວກະຊ່ວງຝົນມັນກໍຈະເປັນຈັ່ງຊີ້ ນ້ຳກໍອອກ ດິນກໍແຊະ. ເດີພີ່ນ້ອງ ນີ້ຄືພິທີເນາະ ວິທີການເຜົາ ວິທີການຝັງສົບທາງປະເທດລາວ ກໍຊິເປັນແບບນີ້. ຄວາມຍາວບໍ່ ຄວາມຍາວບໍ່ ແມັດປາຍເດີ ແມັດປາຍ ແມັດປາຍ. ບໍ່ໄດ້ ຍອມ ຍອມ ຍອມແຕ່ເຊົ້າເລີຍ. ຕອນນີ້ແຫຼະມັນເລີ່ມແຮງ ຍອມເລີຍ. ຄືນນີ້ແຫຼະກ່ອນ. ສົ້ມ ໂອ້ ສົ້ມເຫຼົ້າ ເປັນຈັ່ງໃດລົດຊາດ? ສຸດໝ່ອງນັ້ນ ເຫຼົ້າກັບສະຕິງ ໂອ້ຍ ເຫຼົ້າກໍອອກຮ້ອນ ສະຕິງກໍ ສາທຸ ເພິ່ນກໍຊ່ອຍກັນໄປພີ່ນ້ອງ. ເອົາໄດ້ ພັກກະແດນ ເປັນຄັກເດີເຄີຍເດີ ລົງ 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 ເຄີຍລົງ ລົງເລີຍເດີ ເຄີຍເດີ. ຈັກແມັດ ເພິ່ນຂຸດລົງຈັກແມັດນະ? ເຄີຍເດີ ເຄີຍເດີ. ຕາມຫຼົມສົບຫັ້ນເນາະ. ແມັດປາຍ ແມັດກວ່າເນາະ. ໂອ້ ຄັນເດັກນ້ອຍນີ້ເພິ່ນເຜົາ ເພິ່ນ ສະບາຍດີປ້ານ້ອງ ສະບາຍດີ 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 ສະບາຍດີ. ເມົາບໍ່ນີ້? ເອີ ເມົາ. ບໍ່ໄດ້ແລ້ວບັດນີ້ ບໍ່ໄດ້ ບໍ່ໄດ້ FC ຊິວ່າ. ຂ້ອຍຊິດຣາມາຈັ່ງໃດ. ເອົາອີກແລ້ວ ອ້າຍເກິ່ງ ເຂົາແຮ່ງຕາມແຊະຢູ່. ແສງໂຊລາເຊວໃຫ້ໄດ້ເດີ. ເດີ. ຕອນນີ້ກະຝົນກະຕົກລົງມາເລື້ອຍໆ ຜູ້ຂຸດກະປາໂຕ ເປັນນ້ຳເທນ. ຜູ້ ເຮັດລູກຄູ່ຕາກະເຮີ້ຍ. ຕັກເລີຍ ຕັກເລີຍ. ຂຸດຍາມຝົນກໍເປັນຈັ່ງຊີ້ເນາະ ຄັນຍາມແລ້ງໄຄແດ່. ໂອ້ ເອົາແລ້ວ. ໄປພີ່ນ້ອງ ດຽວຄ່ອຍເບິ່ງບັນຍາກາດອີກຊ່ວງໜຶ່ງ. ພໍ່ແມ່ພີ່ນ້ອງ ຕອນນີ້ກະຂຸດໄດ້ປະມານແມັດໜຶ່ງ ຮອດບໍ່ 50 ນີ້ແຫຼະ. ທຸກຄົນກະຢືນໃຫ້ກຳລັງໃຈຢ່າງລົ້ນຫຼາມ ທາງພຸ້ນນຳ. ນ້ຳມັນອອກບໍ່ ເພາະວ່າດິນມັນເປັນ ດິນມັນພຽງ. ດິນມັນພຽງແລ້ວ ບັດນີ້ມັນກໍຈະ ນ້ຳບໍ່ຄ່ອຍໄຫຼໄປທາງໃດ ພໍ່ແມ່ພີ່ນ້ອງ ມັນກໍເລີຍນ້ຳຂັງໃນພື້ນດິນ ພໍໄປຂຸດມາມັນກໍອອກເລີຍ. ເພິ່ນຈະເອົາສົບລົງ ຮີບເນາະ ຮີບສົບ ເພາະວ່າເຂົາວ່າເປັນເດັກນ້ອຍ ເດັກນ້ອຍເສຍ ກໍເລີຍຕ້ອງຝັງເນາະ ບໍ່ແມ່ນເຜົາ ຕ້ອງຝັງ. ທຸກຄົນກະນັ່ງຖ້າໂອກາດ. ພຸ້ນ ອ້າຍເກິ່ງໄວ້ພີ່ນ້ອງ ອ້າຍເກິ່ງໂອກອາກໂອກອາກ ໄດ້ຍິນແຕ່ສຽງອ້າຍເກິ່ງ. ອ້າຍເກິ່ງນີ້ດັງທີ່ສຸດລະ. ທາງນີ້ກະຊິເປັນໄວຊະກັນ ໄວລຸ້ນແດ່ທາງນີ້ເນາະ. ອ້າຍເກິ່ງບໍ່ລົງບໍ່? ອ້າຍເກິ່ງ ໂຍໂຍ ອ້າຍເກິ່ງຊິລົງເດີທ່ານຜູ້ຊົມ. ເອົາໄປພີ່ນ້ອງ ອ້າຍເກິ່ງຈັດການເອງ. ວັນທີ່ລໍຄອຍ ອ້າຍເກິ່ງລົງມືຢ່າງ ເຮັດເອງ. ໂທ້ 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 ອ້າຍເກິ່ງເດີ ອ້າຍເກິ່ງເດີນີ້. ຊົງຜົມລາວລາຍທາງຫຼັງທາງໜ້າ. ໂອ້ຍ ປະໃນກ່ອນ ເວລາ ເວລາ ນີ້ຊົງຜົມມັນທາງຫຼັງ ທາງຫຼັງລາຍ ລາຍຜົມປູ ປູໄວ້. ຄືເຂົາບອກວ່າ ຟ້າວເຮັດ ຟ້າວເຮັດ ນ້ຳມັນຊິອອກຖ້ວມເຈົ້າຂອງແຫຼະ. ໂຍ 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 ໂຍ. ໂອ້ ເຂົາໃຫ້ກຳລັງໃຈອ້າຍເກິ່ງເຕັມເລີຍ. ສາທຸ. ສາທຸ. ໂອ້ ທຸກຄົນໃຫ້ກຳລັງໃຈອ້າຍເກິ່ງຜູ້ດຽວ ອ້າຍເກິ່ງລຸຍຜູ້ດຽວ. ໂອ້ ໄດ້ການໄດ້ງານເລີຍ. ໂອ້ ມີຜູ້ມາຊ່ອຍອ້າຍເກິ່ງແລ້ວທ່ານຜູ້ຊົມ. ເອົ້າ ອ້າຍເກິ່ງຂຶ້ນແລ້ວ. ໂອ້ ໄວລຸ້ນລົງແລ້ວບັດນີ້ ໄວລຸ້ນມາປ່ຽນອ້າຍເກິ່ງແລ້ວ. ມີທາງດຽວ ມີນ້ຳອອກ. ເຈົ້າໄປລົງ ເຈົ້າໄປລົງໃຫ້ເຄີຍລົງຫັ້ນ. ເຂົາໃຫ້ເຄີຍລົງຢ່າງດຽວ. ບໍ່ໄດ້ເລີຍ. ບໍ່ຄືກັນ. ຮະ? ເຈົ້າເຮັດດຳນ້ຳນີ້ຍັງທີ່ເອົາບໍ່? ອັນນັ້ນແລ້ວ ຄືເຂົາໄວ້ເດັກນ້ອຍລົງນະ. ບໍ່ຕານະ ຢືນບໍ່ໄດ້. ໂອ້ ໂອ້. ໄກ່ເບືອ ໄກ່ເບືອລະ. ຂຸດຕັ້ງແຕ່ດົນແລ້ວພີ່ນ້ອງ ເພາະວ່າມັນເປັນດິນຊຸ່ມ ດິນຍາມຝົນ ດິນມັນເຈື່ອນ ນ້ຳອອກບໍ່ ຂຸດໄປນຳ ຕັກນ້ຳໄປພ້ອມເນາະ ມັນກໍເລີຍເຮັດໃຫ້ຊ້າແດ່ ແລ້ວບັດນີ້ກໍມັນເຮັດໃຫ້ດິນ ຖ້າບໍ່ມີນ້ຳນີ້ກໍຄືຊິໄວຢູ່ທ່ານຜູ້ຊົມ ຖ້າລະດູປົກກະຕິເນາະ ມັນກໍຊິໄວກວ່ານີ້ຢູ່. ເຂົາໃຫ້ແຕ່ເຂີຍລົງໄປນະ ເຂີຍຄືຄົນທີ່ໄດ້ຄອບຄົວແລ້ວເນາະ ໄດ້ຄອບຄົວທີ່ມີຍາດແລ້ວ. ເອົາ ຖ້າເບິ່ງບັນຍາກາດອີກຊ່ວງໜຶ່ງໃຫ້ພີ່ນ້ອງ ຊ່ວງເພິ່ນເອົາລົງເນາະ ເຮົາກໍຊິໄດ້ຖ່າຍໃຫ້ເບິ່ງວ່າ ແຖວເຂດຊົນນະບົດໃນການຝັງ ເດັກນ້ອຍຈະເປັນຈັ່ງໃດເນາະ ວິທີການ ນີ້ມາໃຫ້ເບິ່ງບັນຍາກາດຊື່ໆ ພໍ່ແມ່ພີ່ນ້ອງ ບັນຍາກາດຂອງການໃຫ້ຄວາມອົບອຸ່ນຜູ້ເສຍຊີວິດ. ໂຢ ອ້າຍເກິ່ງລົງອີກແລ້ວ ອ້າຍເກິ່ງລົງບາດນີ້ຄືຊິແລ້ວເລີຍ ຈ້ອນສົ້ງຈ້ອນເສື້ອພຸ້ນລະ ປາດ ຜູ້ໜຶ່ງ ໄດ້ຍິນແຕ່ສຽງອ້າຍເກິ່ງແຫຼະພີ່ນ້ອງ ສະແດງວ່າມື້ນີ້ຫຼາຍດີກີຢູ່ ຫຼາຍດີກີ ໜ້າຈະເບິດເປັນຂວດແລ້ວແຫຼະ. ອ້າຍເກິ່ງສາດໄປທາງພຸ້ນເລີຍພີ່ນ້ອງ ສາດແບບບໍ່ເກງໃຈຄົນນັ່ງເລີຍ. ບໍ່ ບໍ່ ອ້າຍ ຍອມ ຍອມ. ເຄີຍບໍ່ຍອມ ມີຜູ້ຍິງບອກຂ້ອຍຈະຕອກ ໃນຫັ້ນມີຜູ້ຍິງຈະຕອກນະ. ນີ້ໃຫ້ໄວລຸ້ນນີ້ ນີ້ຖ້າຜູ້ນີ້ແຮງເກັ່ງ. ຄືບ່າວນົງກໍບໍ່ຄ່ອຍໄດ້ກິນປານໃດ. ເບິ່ງອາເກິ່ງຫັ້ນ ໂອເຄ ດູເບັກດີວ່າເກິ່ງຟຣີບໍ່ ຫັ້ນໄປຟຣີຈະໄປ. ເຂົາບອກໃຫ້ອ້າຍເກິ່ງນອນເບິ່ງ ນອນເບິ່ງກ່ອນເຮີ້ຍ ຟຣີບໍ່ ຟຣີລະພໍໄດ້. ເບະນີ້ ເບະນີ້ ເບະນີ້ເວີຍ. ເອົາແລ້ວ ນີ້ນີ້ເດີ ກໍແມ່ນຊ່ວຍກໍນອນໄມ່ຕັກມັນນະ. ເອົາໄປ ອ້າຍບຸນເກິ່ງເຮັດວຽກ ແມ່ນພາຍຊາຍ ເມືອຂ່າວນະ ມື້ນີ້ເດີ ມາຖະແຫຼງຂ່າວ. ສາຍາບ່າວເກິ່ງ 789. ສະບາຍດີບໍ່ເນາະ? ສະບາຍດີ ສະບາຍດີ. ກໍຂຶ້ນທີ່ນີ້ເດີ. ເອົາ ຂຶ້ນມາ ຂຶ້ນມາ. ຂຶ້ນທີ່ເຮັດວຽກນີ້. ເມົາແລ້ວ ເມົາແລ້ວ. ວ່ານ້ອງພາເລາະ. ເລາະ ມື້ນີ້ເພິ່ນຄືຊິເມົາ. ພໍບໍ່ສ່ຳນີ້? ພໍບໍ່ສ່ຳນີ້? ໃຫ້ມາລໍຫີນ. ພໍບໍ່ສ່ຳນີ້? ເລິກແລ້ວບໍ່? ຍັງບໍ່? ຍັງ. ເລິກກວ່ານີ້ອີກບໍ່? ໂດຍ. ໂອ້. ແມ່ນບໍ່? ໂອ້ ເຫັນມືເປື້ອນໝົດ. ເປື້ອນໝົດເລີຍເນາະ. ໂດຍ ໂດຍ ໂດຍ. ເຮົາເປັນເຂີຍເຂົາ. ໂອ້ ຖ້າເປັນເຂີຍແລ້ວຕ້ອງຂຸດບໍ່? ໂດຍ. ໂອ້. ເຮົາບໍ່ໄດ້ເປັນເຂີຍແລ້ວບໍ່ໄດ້ຂຸດ. ໂອ້ ເດັກນ້ອຍໄວລຸ້ນກໍຂຸດບໍ່ໄດ້. ບໍ່ໄດ້. ໂອ້ ຕ້ອງເປັນເຂີຍເທົ່ານັ້ນ. ໂດຍ. ນີ້ຄືປະເພນີ ພີ່ນ້ອງ ປະເພນີວັດທະນະທຳທາງນີ້ ຕ້ອງເປັນເຂີຍເທົ່ານັ້ນທີ່ຈະຂຸດ ຂຸດຫຼົມສົບ ຂຸດດິນເນາະ. ແມ່ນ. ໂດຍ ຂຸດດິນ. ຂຸດດິນວ່າຊິຝັງຄົນ. ໂອ້ ຊິຝັງຄົນ. ໂດຍ. ບໍ່ແມ່ນຂຸດດິນຊື່ໆໄດ໋. ອັນນຳໄລສົດ. ເອົາ ໃຫ້ພີ່ນ້ອງ ຝົນກະລິນລົງມາ ດຽວຄ່ອຍເບິ່ງບັນຍາກາດຕອນທີ່ ຕອນທີ່ເພິ່ນເອົາສົບລົງເນາະ. ເພິ່ນຢູ່ດີມີແຮງເດີພີ່ຊີເດີ ນອນຫຼັບໃຫ້ໄດ້ໝື່ນໆ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ໂທດ ໂທດຢ່າໄປມານ ພານໃຫ້ຈະບຽດອາຍຸໝັ້ນພັນຍືນເດີ ໝັ້ນຍືນ ໝັ້ນຍືນເດີ. ສາທຸ ສາທຸ. ອ້າຍເກິ່ງຢາກ ມື້ນີ້ອ້າຍເກິ່ງຄ່ອນຂ້າງຈະເມົາໆນີ້ທ່ານຜູ້ຊົມ ແຕ່ວ່າເມົາໄດ້ການຢູ່. ເມົາແລ້ວເພິ່ນເຮັດວຽກ ສຽງກໍຊິດັງກວ່າໝູ່ໃນວົງນີ້. ໂອ້ ນ້ຳອອກເປັນ ນ້ຳອອກຫຼາຍນະ. ໂອ້ຍ ຢ່າຕີໄວໂລ ໃນມືງາ ໃນມືງາໂລ. ຄົນກະຢ້ານ ກໍມືງາຕາຍ ເອີ ບ້ານນັ້ນ ເອີ ເດ້ ຢ້ານ. ເລິກແລ້ວບໍ່ສ່ຳນີ້? ຮະ? ເລິກແລ້ວບໍ່ສ່ຳນີ້? ຍັງ ຍັງ. ໂອ້ ຕ້ອງເລິກກວ່ານີ້. ເກືອບ ສະບາຍດີບໍ່ນ້ອງ? ໂຢ ສະບາຍດີບໍ່ນ້ອງ ພາລາ. ໄອ້ເກິງຢາກ ເພິ່ນເມົາບໍ່ ພີ່ນ້ອງ ແມ່ນ ແມ່ນເມົາເດີ ເພິ່ນເມົາ ຕາມວຽກເຂົາ. ເອີ ເພິ່ນເຮັດວຽກເນາະ. ເອີ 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 ເພິ່ນ ຢູ່ບໍ່ໄປ ບໍ່ແມ່ນທຳມະດາເນາະ ຄົນອັນນີ້. ເອີ ເອົາ ໄອ້ເກິງເພິ່ນບໍ່ໄດ້ເມົານີ້ ເພິ່ນເຮັດວຽກ. ເອີ ວຽກເຂີຍ. ເພິ່ນບໍ່ໄດ້ເມົາໃຫ້ພີ່ນ້ອງ ເພິ່ນບຸກງານມື້ນີ້ ບຸກງານຢ່າງໜັກໜ່ວງ. ເລິກແລ້ວບໍ່ນີ້? ເລິກແລ້ວບໍ່ນີ້? ເລິກແລ້ວບໍ່? ຍັງ. ຍັງບໍ່? ອີກຈັກແມັດ? ໂດຍ ໂດຍ. ໂອ້ ນ້ຳເພິ່ນໄຫຼສ່ຳກັບອັນນີ້ເນາະ. ໂອ້ຍ ນ້ຳມັນໄຫຼ ໄຫຼອອກເລີຍ. ເອີ ນ້ຳຝົນບໍ່? ໂດຍ. ໂອ້ ອຸດຫູໄວ້ພ້ອມ ວ້າໂຕ ສະໄວ້ພ້ອມໄດ໋ ສະໄປນຳ. ໂດຍ. ເອີ ເຮັດຄືອ້າຍ ມັນຊິຖ້ວມໄປເລື້ອຍໆ. ເອີ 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 ຕ້ອງອຸດຫູໄປນຳເລີຍເນາະ. ໂດຍ. ຄັນບໍ່ອຸດນ້ຳມັນອອກຕະຫຼອດ. ໃຊ່ເພິ່ນນະ. ເອີ ເມື່ອກີ້ນີ້ບໍ່ໄດ້ອຸດນ້ຳໄວ້ ຕັກຂຶ້ນແລ້ວນ້ຳມັນໄຫຼອອກ. ໂອ້ຍ ໂຕມັນໂກະໄດ້ ເອົານ້ອງສຳພາດນັ້ນ ໂກະຕະລັງໂກະໄດ້ ໂກະໂລດ. ເອີ ບໍ່ ເອີ ບໍ່ໄດ້ນະ ໄດ້ຢູ່ດອກນະ ສ່ຳນີ້ ບໍ່ໄດ້ນະ. ເພິ່ນຊິເອົາລົງອີກໜ້ອຍໜຶ່ງ ປະມານ 50 ເຊັນໄປພຸ້ນນະ. ເອີ ບ້ານລາວຫັ້ນ ເພິ່ນກໍແມ່ນຢູ່ ເຮົາໄປຕາມພີ່ຕາມນ້ອງ ເຮົາເປັນເຂີຍ ເຮົາເປັນເຂີຍເນາະ. ໂດຍ. ເອີ ເຮົາເປັນເຂີຍ ເຮົາບໍ່ໄດ້ບອກ ອັນ ບໍ່ໄດ້ບອກເພິ່ນ. ໂອ້ ມັນແລ້ວແຕ່ຈິດໃຈເນາະ. ບໍ່ແມ່ນ ເຮົາບໍ່ໄດ້ບອກເພິ່ນວ່າເຮົາເປັນເຂີຍ ເຮົາບໍ່ໄດ້ຈັດແຈງເພິ່ນ. ໂອ້ ແນວນັ້ນນະ ແລ້ວແຕ່ເຈົ້າຂອງວ່າຮູ້ ເຂີຍຫຼືບໍ່ເຂີຍ. ໃຫ້ ໃຫ້ຮູ້ເອງ ໃຫ້ບ່າວລາວຮູ້ວ່າເຮົາຄົນນັ້ນເປັນເຂີຍ ເຂີຍ ແຕ່ວ່າເຂີຍພໍ່ ແມ່ນເຂີຍລູກ ບໍ່ແມ່ນໄດ໋ ເຂີຍພໍ່. ໂດຍ. ອໍ ພໍ່ເປັນເຂີຍ ພໍ່ເປັນເຂີຍ ໂດຍ ແມ່ນ ທາງລູກຫັ້ນເປັນຜູ້ແນະນຳ. ຖ້າລົງນີ້ຄືຊິ ຄັນບໍ່ຕັກນ້ຳອອກຄືຊິ ປະມານວ່າແມັດໜຶ່ງ ແມັດໜຶ່ງ ບ້ານໜອງຜາເລາະ. ໂອ້ ປະມານວ່າແມັດໜຶ່ງ ແມັດໜຶ່ງ ອີກແມັດໜຶ່ງເນາະ. ໂດຍ. ເປັນ 2 ແມັດປະມານນີ້ ເພື່ອຝັງນຳໃຫ້ພີ່ນ້ອງ. ໂດຍ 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 ໂດຍ. ແຕ່ມື້ນີ້ຫັ້ນບໍ່ໄດ້ໄປອັນຫາສາວລອຍບໍ່? ບໍ່ ບໍ່ ຄາວຽກນີ້ແຫຼະ ຄາວຽກອັນນັ້ນ ວຽກຢູ່ນີ້. ເອີ ໃຫ້ບ່າວລາວເຫັນບໍ່? ເອີ ໃຫ້ບ່າວລາວອັນນັ້ນເດີ. ໄດ້ ໄດ້ ແມ່ນຫຍັງເດີ ບ່າວລາວເດີ. ກ່ອນນັ້ນເຮົາເປັນເຂີຍ. ໄດ້ ໄດ້ ຕັ້ງບ່າວ ເອົານ້ຳໃຫ້ເພິ່ນ. ເອີ ອັນ ເບິ່ງເຂົາເຈົ້າຊິໃສ່ ນີ້ໆ ບ່າວລາວ ແມ່ນຫຍັງດອກນີ້ ອັນນ້ຳ ນ້ຳໃຫ້ເຂົາ. ເອີ ນ້ຳໃຫ້ເຂົາ. ເອີ ໃຫ້ເຂົາກິນ. ເອີ ເລິກເລີຍໄດ໋. ເບິ່ງບັນຍາກາດ ວ້າໂຕ ນ້ຳກໍໄຫຼສ່ຳກັບບາດານ. ໝ່ອງເຈາະບາດານເພິ່ນບໍ່ໄຫຼແບບນີ້ເນາະ. ເພາະວ່າເຂດແຖວນີ້ມັນອຸດົມສົມບູນ ພີ່ນ້ອງ ມັນເປັນປ່າທຳມະຊາດຢູ່ ນ້ຳມັນກໍເລີຍໄຫຼດີເນາະ. ເພາະວ່າແຖວເຂດບ້ານບ່າວນົງນີ້ຈະເປັນດິນອີກແບບໜຶ່ງ ມັນກໍເລີຍແບບເຮັດໃຫ້ນ້ຳບໍ່ຄ່ອຍມີ. ແຖວເຂດນີ້ມັນສົມບູນຢູ່ແລ້ວ ອຸດົມສົມບູນ ເພາະວ່າແຖວນີ້ມັນຍັງເປັນປ່າຢູ່ ເພິ່ນຮັກສາປ່າໄວ້. ເອີ. ເອົາ ຕອນນີ້ກໍຄືຊິ ເພິ່ນວ່າຄືຊິພໍແລ້ວ ຄວາມເລິກຄືຊິໄດ້ແລ້ວພໍ່ແມ່ພີ່ນ້ອງ. ຫຼັງຈາກນັ້ນເພິ່ນຊິຕັກນ້ຳຂຶ້ນ ຕັກຂີ້ດິນໂຄນຂຶ້ນ ແລ້ວຄ່ອຍເອົາ ຫີບລົງເນາະ. ຄ່ອຍເບິ່ງບັນຍາກາດຕອນເອົາຫີບລົງພໍ່ແມ່ພີ່ນ້ອງ. ໂອ້ ໂອ້ ຢ້ານໄຂ້ເລືອດໜຽວ ເຮົາຢ້ານເປັນ ບໍ່ໄດ້ເອົາໄປໂຮງໝໍ. ໄປໂຮງໝໍ ເຂົາວ່າໄປ ເຂົາຊິວ່າ ເຂົາຊິສົ່ງແຂວງ ເຂົາວ່າ. ໂອ້ ເຮົາວ່າບໍ່ໄປ ເຮົາວ່າ. ເອົາໄວ້ເທົ່ານີ້ກ່ອນກໍໄດ້ ແລ້ວກໍເມືອ ປະໄວ້ກ່ອນນີ້ກໍໄດ້. ເອົາ ຖ່າຍຮູບໄປອັນຕະເວີນລະກວຍລະກວຍຕາ. ຖ່າຍອັນຊະເດີ ສິບເທື່ອລະຖ່າຍອັນໄງ. ຖ່າຍກໍລະກັນກູໄອ້ກໍລະກູຕົວຢອກໄດ້. ເລືອດເດັກນ້ອຍ ເຈັບກໍບໍ່ໄດ້ບອກຫຍັງເນາະ ເຈັບແຮງ. ໂອ້ ເປັນຄົນ ແມ່ເຖົ້າເປັນຫ່ວງເປັນໃຍ ຈຸນຳໄປບຸນຈີນ. ໂອ້ ຕາດີຕົນເດ້. ແມ່ເຖົ້າໃຫ້ຍາມຊິເນາະ ຕຸພາຍປາງປາ. ໂອ້ ເຊື່ອຍາມມາແມ່ຍາມໄປເນາະ ເລີຍເຈົ້າເກົ່າດ້ວຍແມ່ເອີຍ ນາຍຕາເຈົ້າໄປເລີຍ ກໍໄປອັນກໍທິເກາະສຽງເນາະ ໄປໃນນີ້ນະ ກ່ອນທິດພະລາອັນແສງເອດອັນຕຸກອອດໃນປີແລນເປືອແລແສງເອດເຈນອອດອັນເຮງອັນໄປ. ໂອ້ຍ ໄປນ້ອງກໍຈະເຊື່ອ ໃຫ້ອາພິຕັງມັນນຳໄປ. ໄປກ່ອນທີ່ກະເຕີນ້ອງໄປ ມັນກໍອັນເຈື່ອ ທີ່ນັ້ນເຈື່ອໃຫ້ໄປ ໄປເຈື່ອ ໄປເຈື່ອງອກ ໄຕງອກໜຶ່ງ ໄດ້ວ່າແມ່. ຊື່ກໍໄປຕໍ່ແມ່ ຜູ້ວ່າອັນປີອັນເຊກ່ອນທິດພະລານະແມ່ ໄປ ທິດພະລາ ໂອ້ຍ ລູກເທວະດາ. ວ່າພິ ເຈີຕົວນັ້ນຢຸດ ເປັນຍາມັນ ຕົວ ຕົວແມ່ເຖົ້າເນາະ. ຕົວນັ້ນໄດ້ຕົວເລີຍ. ຄັນບໍ່ຕົວກໍບໍ່ອັນນັ້ນເນາະ. ລາວຢູ່ນຳແມ່ເຖົ້າເດ້. ລາວຢູ່ໃນນຳແມ່ເຖົ້າ ບັກຊີສອງຄົນ. ລາວໄປໃສກໍເຫັນ ໄປນຳລາວເລີຍ ໄປເວົ້າ ແລ້ວກໍອັນເມຍຢູ່ດູ ເມຍຢູ່ດູ ມື້ນີ້ເວີຍ ເຈົ້າຕຣຶກເຕ ໂອ້ ປານະເດ້ເຈົ້າ. ໃຫ້ສອງຄົນ ເຂົາເປັນພີ່ນ້ອງສອງຄົນ ຜູ້ໃຫຍ່ກໍດັງວ່າລ້ຽງຫົວລ້ຽງຄອ. ອັນນີ້ກໍວ່າຈຸງກະໄກລະ ຈົວໄກດຸເດ້. ຊິປານະກະໃຫ້ໄດ້ຕະເຣ ຕະເຣເນາະ. ເລີປືເລີ ເລີປື ເຈເລຕະເຣ. ນັ້ນແຫຼະ ປະມານເກົ່າເນາະ ຕະເຣ. ແຕ່ຈິບໄປນະກາຍເລີຍ. ມັນກໍມີຢູ່ນະ. ບອກມັນກໍມັນນະ ເລືອກມັນນະ ໄປ ເລີຍິ ເລີຍິ ເລີຍິ. ດຽວເອົາໄປລຸຍລອກໄດ້ບໍ່ ລຸຍລອກໄດ້ ໂທດອນລອກໄດ້ໄປ. ດຽວເປັນເດັກນ້ອຍເນາະ ເຈັບແຮງຈັ່ງບອກ ຂະຫຍັນເປັນຈັ່ງຊີ້. ນີ້ ກະໃສ່ປັດກ່ອນ ກະໃສ່ປັດທີ່ ໄປເຈົ້າຕາມ ຕາຣາງກະຫັ້ນນະ. ໂອ້ ຮະ ປລືອັນໂຕກໍເລີຍຈ້າ ນູຫຼານຕາກະ. ອັນເປຍອີກກໍນຳເບືອເນີ ກ່ອນນະກະດຳມາກະເຈີ ປະເອີ ຕຣາກເຈົ້າໄປເນີ. ເຈີຕະ ວະຜູ້ສາວະຜູ້ສາວຕາຕີກັນກ່ອນນະ ທີ່ວະຜູ້ສາວ ອາກະຕາຕີມາເລ່ມຕີກັນນະ. ຈົນແບບປາກເກີກ ຈົນບອກຫຍັງບໍ່ໄດ້. ໄປນຸຂັດກະເຈດອນຸ ຂັດກະເຈດອ ຂັດດອ ເບິ່ງ ເດີນເດີກ່ອນ ມາເດີນຕະຣັງເນາະ ອັນຕະເນາະ ກະຕຽດເລີຍ ກະຕຽດ. ເຮີ້ຍ ຄືນາຕະເບີນ ມື້ນີ້ ມື້ນີ້ມາເບືອວິນ ໄມ່ຈົກດອກ ດູຈົກ. ໂອ້ ກອງອັນນັ້ນ ກ່ອນເບືອໄຟລຸນໄກ່ ນັ້ນ ດຳ ອາກາຊ່ວຍຕັ້ງໂຮງໝໍ ໂຮງໝໍລະນະ ໄກຕີໄດ້ກັນໄປ ກາລະຕະກະຫາເດີ ແບບ ຕາຍເດ້ ຍາວຕະເບີນນີ້. ອັນລະພໍເຮງດີ ໂດກໂດກລະຕະຣັງລືນນະ ມານຳເດີ. ໂອ້ຍ ຍາວ ຂະໜາດນ້ຳຍັງກິນບໍ່ໄດ້ເນາະ. ມາກໍສະຫວັນ ພາພີ່ກ່ອນ ອັນເປືອດໄປສະຫວັນ ຍິງໄປສະຫວັນເລີຍ ມານະ ອັນ ເກົາເຮີມ ເກົາເຮີມໜັກກະບາເຈົ້າ ກະບາເນຕະມອນ ເກົາຕະບົນຊໍດຸງ ຢູ່ປະອັງເປີຍເປາະຍາພໍດຶງ ປະຍາປອກໜັກຊາວໄປດາເຈົ້າ ຕະມອນເກົາຕະບົນຊໍດຸງໄປ ເກົາຫັນໂລຕ້ອງເຕະປະກຸກອກສາດເລີຍ ເກົາໃນເປາະຕອງໄປ ປະຊໍດຸງ ພໍໃຈຄືໂລດລົງ ເອດລົງອັດ ບໍ່ເກັນຣີງເຕີນະ ວ່າແຊງເຈົ້າປະດົງໂປ້ ບຸດກຸງກໍສະຕະຕາມມາລົງ ເຮງກອງ ດີດີກອງໃນລົງ ກູຈີດຈີໂທນ ກູຈີດຈີໂທນ ໂອ້ ກູກະເດນທະເມັດທະມະ ມັນຕາ ປາໂຕນຕະຈຶ່ງເຕັມໃຈ ເຕັມໃຈ ອັນນີ້ຕາມໃຫ້ນີ້ ຕະໂຈໃຫ້ເຕັມໃຈ ປອງເລຕະໂຈ ປອງເລຕະໂຈໃຫ້ນີ້ນະ ເພາະກະຕັງໂຊສະຣາວຕອນນັ້ນໃນເຊັກ ໂອ້ ຈັກວ່າເຈັບແຮງເນາະ ໂອ້ ວິນຍານອັນ ໂອ້ ວິນຍານ ໝູ່ກະບິກໄປວິນຍານອອກໄປ ໂອ້ ວິນຍານ ວ່າຕາມຄຳ ແຕ່ດີຕົນນະ ໂອ້ ມາຟັງເຫດຜົນຈົນແບບ ປາໂຕ ຄິດວ່າເຈັບທຳມະດາ ສີນະ ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ນັ່ງລົມກັນກັບຍາດຜູ້ເສຍຊີວິດເນາະ ໃນການເສຍຊີວິດຂອງເພິ່ນກໍ ໂອ້ ໜ້າສົງສານອີ່ຫຼີ ພໍ່ແມ່ພີ່ນ້ອງ ດຽວບ່າວນົງຊິອະທິບາຍອີກເທື່ອໜຶ່ງ ຂອງການເສຍຊີວິດຂອງໜູນ້ອຍເນາະ ອາຍຸ 8 ຂວບ ການເຈັບໄຂ້ໄດ້ປ່ວຍ ເພິ່ນເລົ່າລະອຽດຄັກອີ່ຫຼີ ພໍ່ແມ່ພີ່ນ້ອງ ແຕ່ດ້ວຍຄວາມທີ່ເປັນເດັກນ້ອຍ ຈຸດເຈັບໜັກຈຶ່ງມາບອກຫັ້ນນະ ເຈັບໜັກເຈັບແຮງຈຶ່ງມາບອກຜູ້ຫຼັກຜູ້ໃຫຍ່ ເອົາໄປເບິ່ງບັນຍາກາດນຳກັນ ໄປເບິ່ງບັນຍາກາດໃນການເອົາ ຖີບສົບລົງຫຼຸມ ພໍ່ແມ່ພີ່ນ້ອງ ໄປ. ໂອເຄ ຕອນນີ້ເພິ່ນກຳລັງຊິເອົາຫີບສົບລົງຫຼຸມ ພໍ່ແມ່ພີ່ນ້ອງ ໂອ້ ຕາດີຕົນ ຕາດີຕົນນ້ອງເນາະ ຖືວ່າເປັນນ້ອງ ເພາະວ່າເປັນ ປະກະດັບ ປະກະດັບ ປະກະດັບ. ຕອນນີ້ເພິ່ນກຳລັງອວຍຫົວອວຍຕີນເນາະທ່ານຜູ້ຊົມ ຫົວຢູ່ທາງຕາເວັນອອກເນາະ ບໍ່ແມ່ນ ຫົວຢູ່ທາງຕາເວັນຕົກ ບ່າວນົງກໍເວົ້າຜິດທ່ານຜູ້ຊົມ ເດີ ຫຼານນ້ອຍ ນ້ອງ ໄປສູ່ສຸຄະຕິ ໃຫ້ໄປພົບທີ່ດີເດີ ໄປເກີດໄປຢູ່ໃນພົບທີ່ດີ. ໄປເກີດດີມີສຸກເດີຫຼານນ້ອຍ ໄປຢູ່ພົບພູມທີ່ດີເດີ. ຕອນນີ້ກໍຍາດຕິພີ່ນ້ອງ ຍາດໆ ກໍໄດ້ອວຍພອນໃຫ້ເພິ່ນໄປເກີດດີທັງສຸກ ເກີດພົບພູມທີ່ດີເນາະ. ມາທາງໃດ? ໂອເຄ ແມ່ພີ່ນ້ອງ ມາເບິ່ງບັນຍາກາດ ເຈົ້າຄະ ຕອນນີ້ເພິ່ນກຳລັງຈະຝັງໄປພີ່ນ້ອງ ກຳລັງເອົາດິນລົງເນາະ ເຊິ່ງກໍຖືວ່າເສັດສິ້ນໃນການຝັງສົບເນາະ. ແລ້ວກະເບິ່ງນ້ຳທາງລຸ່ມໄວ້ພີ່ນ້ອງ ໂອ້ ຕາດິຕົນເນາະ ຝັງຍາມນີ້ ຝັງຍາມນີ້ມັນຈະລຳບາກແດ່ເນາະ ເອີເນາະ ລຳບາກ ມີນ້ຳມີອັນນີ້. ທ່ານຊິໄດ້ຊິລຸກແລ້ວເນາະ. ທຸກຄົນໃຫ້ຄວາມຮ່ວມມືໃຫ້ພີ່ນ້ອງ ໃຫ້ຄວາມອົບອຸ່ນແກ່ຜູ້ເສຍຊີວິດ ແລະກະຍາດ ເພາະວ່າບ້ານຫຼັງ ໝູ່ບ້ານນີ້ກະຫຼັງໃຫຍ່ ເພິ່ນກະເລີຍໃຫ້ຄວາມຮ່ວມມືເບິດສູ່ຜູ້ສູ່ຄົນເນາະ. ຕອນຂຸດມາກະດິນບໍ່ຄ່ອຍຫຼາຍ ພໍ່ແມ່ພີ່ນ້ອງ ມັນເປັນຂີ້ຕົມ ມັນຈະເປັນຕົມເບິດທາງນີ້ ມັນເປັນຕົມ ແລ້ວບາດນີ້ຍາມຊິຝັງພັດບໍ່ມີດິນ ຈະໄດ້ຂຸດຂອບໆນີ້ແຫຼະ. ເຫັນແລ້ວກະຕາດິຕົນສົງສານ ຜູ້ໄວຈາກໄປເນາະ. ເປັນນ້ຳ ໂອ້ ດວງວິນຍານຂອງຫຼ້ານ້ອຍເພິ່ນຄືຊິໄປເກີດພົບພູມທີ່ດີແລ້ວແຫຼະ ພີ່ນ້ອງ. ອັນນີ້ຊິເຮັດຫຍັງເນາະ? ຊິປູກໄວ້ບໍ່? ໂອ້ ປູກເປັນສັນຍະລັກໄວ້ບໍ່? ຕົ້ນອີ່ຫຍັງນີ້? ຕົ້ນຈຳປາ ກັບຕົ້ນ ຕົ້ນອ້ອຍ. ໂອ້ ຕົ້ນຈຳປາກັບຕົ້ນອ້ອຍ. ຄືເລືອກຕົ້ນນີ້ ມັນຕ້ອງເອົາຕົ້ນນີ້ບໍ່? ໂອ້ ຕົ້ນເຍີະໆ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ພໍ່ແມ່ພີ່ນ້ອງເນາະ. ບັນຍາກາດຂອງການພິທີເຮັດເອົາສົບລົງຫຼຸມ ພໍ່ແມ່ພີ່ນ້ອງ ເຊິ່ງກໍຖືວ່າເສຍອົກເສຍໃຈນຳ ຖືວ່າເປັນນ້ອງເນາະ ເປັນນ້ອງຂອງບ່າວນົງນີ້ແຫຼະ ພີ່ນ້ອງ ເປັນຍາດ ຍາດ ຖືວ່າມື້ນີ້ກະມາສະແດງຄວາມເສຍໃຈນຳ ເຊິ່ງກະບໍ່ແມ່ນຜູ້ໄກດອກພີ່ນ້ອງ ແລ້ວກະເປັນເດັກນ້ອຍພ້ອມ ໄວກຳລັງໃຫຍ່ ປະມານ 8 ຂວບ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະຄືຊິຈົບພຽງເທົ່ານີ້ ກ່ອນອື່ນກະຂອບອົກຂອບໃຈ ຂອບພະຄຸນຫຼາຍໆ.